ໃບໄມ້ຍັງປ່ຽນສີ, ນາລີຍັງປ່ຽນໄປ, ຄົນຮັກຍັງນອກໃຈ, ແລ້ວສິ່ງໃດຈະແນ່ນອນ? ບໍ່ມີສິ່ງໃດໃນໂລກນີ້ຈະໝັ້ນຄົງທະນົງແກ່ນ, ທຸກຢ່າງລ້ວນແຕ່ເກີດຂຶ້ນ, ຕັ້ງຢູ່ ແລະ ດັບໄປ. ບໍ່ມີໃຜຈະຢູ່ໄດ້ເຖິງ 84,000 ປີ. ດັ່ງນັ້ນ, ຈົ່ງໃຊ້ເວລາຂະນະທີ່ມີ, ສ້າງຄວາມດີໃຫ້ຫຼາຍທີ່ສຸດ. ສ້າງຄວາມດີດ້ວຍມືຊ້າຍ ດີກວ່າຫວັງທຳລາຍດ້ວຍມືຂວາ. ຊີວິດກໍຄືໃບໄມ້, ຢູ່ສູງໄດ້, ແຕ່ຮອດເວລາກໍຕ້ອງຫຼົ່ນລົງດິນ. ທຸກສັບພະສິ່ງທີ່ຜ່ານມາແລ້ວຜ່ານໄປ, ຍ່ອມເຕືອນໃຈເຮົາໄດ້ທັງສິ້ນ. ແມ່ນແຕ່ໃບໄມ້ທີ່ຫຼົ່ນລົງພື້ນດິນ, ເປັນອາຈິນແຈ້ງຊັດສັດຈະທຳ. ໃບໄມ້ແຫ້ງບໍ່ດົນກໍຕ້ອງຫຼົ່ນ, ຊີວິດຄົນບໍ່ດົນກໍຕ້ອງຫຼົ່ນດັບ. ໃບໄມ້ທີ່ຄຸຫຼົ່ນ ບໍ່ແມ່ນເພາະມັນບໍ່ອາດທົນຕໍ່ສາຍລົມໄຫວ. ທີ່ໃບໄມ້ຫຼົ່ນລົງພື້ນເທື່ອລະໃບ,